ໃສນີ້? ບ້ານນິງ. ບ້ານນິງ ໄປເຮັດຫຍັງ? ຊື້ເກີບ. ຊື້ເກີບ. ແມ່ນ. ເກີບໄປໃສ? ເກີບໄປວຽກ. ເກີບໄປວຽກ ກັບໄປຮໍລີວູດ. ຣີວິວຖະໜົນຫົນທາງຢູ່ອາເດເລດ. ນີ້ບ້ານເຂົາເຈົ້າ. ໂອ້ ຂັບເບື້ອງຊ້າຍເລີຍ ແມ່ນບໍ່? ເບື້ອງຊ້າຍ. ເບື້ອງຂວາ. ຫຶ? ອໍ ແມ່ນເລນຊ້າຍ. ໄປເບື້ອງຊ້າຍ. ລູກພີ່ ວົງວຽນຫຼາຍຂະໜາດ. ສວນສາທາລະນະ ໂອ້ ມີຫຼາຍຂະໜາດນັ້ນ. ຟຣີອີກ ສວນສາທາລະນະບ້ານນີ້ຟຣີ. ຖືວ່າສວນສາທາລະນະແຕ່ລະຈຸດ ແຕ່ລະຄອມມູນິຕີ ແຕ່ລະຊຸມຊົນ ມີທຸກບ່ອນ ແລ້ວກະ ຟຣີທຸກບ່ອນ. ຟຣີ ເຂົ້າຫຼິ້ນຟຣີ ບໍ່ຄືບ້ານເຮົາ. ບ້ານເຮົານີ້ສ່ວນຫຼາຍແມ່ນແຕ່ຂອງເອກະຊົນ. ຂັບລົດເບື້ອງຊ້າຍ ແລ້ວກໍປະຕິບັດຕາມກົດຈະລາຈອນອີກແລ້ວນີ້. ຢູ່ບ້ານໃດກໍປະຕິບັດ ແຕ່ວ່າຢູ່ນີ້ເຂົາເຈົ້າເຄັ່ງຄັດຫຼາຍ ຕາມລະບຽບ. ວ່ອງໄວເທົ່າໃດກໍເທົ່ານັ້ນ. ແຕ່ວ່າຢູ່ນີ້ນີ້ ບໍ່ຄ່ອຍເຫັນຕຳຫຼວດດອກ ຊິມາລັດຢູ່ຕາມສີ່ແຍກ ໄຟດອກໄຟແດງບໍ່ມີນະ. ສ່ວນຫຼາຍເຂົາເຈົ້າໃຊ້ຫຍັງ? ໃຊ້ກ້ອງນະ. ໃຊ້ກ້ອງ. ຄັນຫຼິ້ນໂທລະສັບ ມັນຊູມເຂົ້າໄປເຫັນຮອດວ່າເຈົ້າຫຼິ້ນຫຍັງ ແລ້ວກະ ຖ່າຍຮູບ ເວລາປັບໃໝນີ້ ເຂົາເຈົ້າຊິສົ່ງ ສົ່ງຫຍັງມາ? ສົ່ງໃບເກັບເງິນ. ຮອດເຮືອນເລີຍແມ່ນບໍ່? ແມ່ນ ຮອດເຮືອນເລີຍ. ເຂົາຮູ້ເລີຍວ່າເຮົາຢູ່ໃສ. ເວລາຮອດວົງວຽນນີ້ ຢູ່ບ້ານເຮົາມັນຊິເວົ້າວ່າ ລົດຢູ່ໃນວົງວຽນມີສິດໄປກ່ອນ ແຕ່ວ່າຢູ່ບ້ານເຂົາເຈົ້ານີ້ ຢູ່ເບື້ອງຂວາມືນີ້ມີສິດໄປກ່ອນ. ແມ່ນ. ແລ້ວກະທີ່ສຳຄັນນະ ຢູ່ວົງວຽນນີ້ລົດບໍ່ຄ່ອຍຕິດເລີຍເດ້ ເພາະເຂົາເຈົ້າປະຕິບັດຕາມກົດຈະລາຈອນແທ້ໆ. ຄັນບ້ານເຮົາ ໂອ້ຍ ຜູ້ໃດໄປຢູ່ວົງວຽນແລ້ວ ມີສິດຂະໜາດ ຄາຢູ່ຫັ້ນເລີຍເນາະ. ເຫັນບໍ່ ປ້າຍເຫຼືອງໆ ຄວາມໄວ. ຄວາມໄວ 50. ເວລາຂີ່ຢູ່ໃນຊຸມຊົນນີ້ ເຂົາເຈົ້າໃຫ້ຂີ່ແຕ່ 50 ເນາະ 50 ກິໂລແມັດຕໍ່ຊົ່ວໂມງ. ຄັນເກີນນັ້ນ ຄັນວ່າເກີນນັ້ນກໍໄດ້ຢູ່ເນາະ ຄັນວ່າຕຳຫຼວດບໍ່ເຫັນ ເພາະວ່າຕຳຫຼວດຢູ່ນີ້ສ່ວນຫຼາຍແມ່ນເຂົາເຈົ້າຈະຂີ່ລົດເລາະເນາະ ກວດ ບໍ່ໄດ້ອັນນັ້ນ ຢູ່ເປັນປ້ອມຄືບ້ານເຮົາ. ບາງບ່ອນກໍມີກ້ອງ ຄັນເກີນ 50 ກ້ອງຖ່າຍຮູບ 2 ອາທິດຕໍ່ມາແມ່ນກຽມຈ່າຍເງິນ. ເຂົາເຈົ້າຂີ່ລົດຢູ່ນີ້ມີວິໄນຫຼາຍ ເພາະວ່າຫຍັງ? ຄ່າປັບໃໝມັນສູງ ແລ້ວກໍມີຕັດແຕ້ມອີກເດ້ ຂີ່ລົດຢູ່ນີ້ນີ້. ແມ່ນ. ປີໜຶ່ງນີ້ເຂົາເຈົ້າໃຫ້ 12 ແຕ້ມນີ້ ເຂົາເຈົ້າ 12 ພອຍ. ຄັນເຮົາເຮັດຜິດກົດເທື່ອໜຶ່ງ ມັນກໍລົບໄປເທື່ອລະ 3 ພອຍ 3 ແຕ້ມ. ຖ້າເບິດກໍບໍ່ມີສິດຂັບ 1 ປີ. ແມ່ນ ຄັນວ່າເຮັດຜິດຫຼາຍໆ ດຸໆ ຄັນວ່າມັນໝົດແລ້ວກໍໄດ້ຢຸດເລີຍເດ້. ຫຼາຍແທ້ ແລ້ວຢູ່ນີ້ນີ້ ແຕ່ລະຄອມມູນິຕີມັນຈະມີລົດບັສເນາະ ເຂົ້າເຖິງ ເຊິ່ງຂີ່ລົດບັສໄປຕໍ່ໃສ່ລົດໄຟເນາະ. ເຫັນບໍ່ ລົດບັສຢູ່ທາງໜ້າ. ລົດບັສຢູ່ນີ້ກໍຈອດຕາມປ້າຍ ບໍ່ໄດ້ຈອດ. ຈອດຕາມປ້າຍ ຂຶ້ນລົງຕາມປ້າຍ. ສ່ວນຫຼາຍຄັນວ່າເປັນຊຸມຊົນນີ້ ເຂົາເຈົ້າຈະບໍ່ຄ່ອຍມີຮ້ານຄ້າ ຫຼືວ່າມີຮ້ານຂາຍເຄື່ອງຢູ່ໜ້າເຮືອນຄືບ້ານເຮົາ. ສະນັ້ນມັນເຮັດໃຫ້ອັນນ່າ ຖະໜົນຂອງເຂົາເຈົ້ານີ້ບໍ່ຄ່ອຍມີລົດຕິດ ຫຼືວ່າລົດຈອດຢູ່ແຄມທາງຫຼາຍຄືບ້ານເຮົາ. ຈອດຢູ່ແຄມທາງນີ້ ຄັນເປັນເສັ້ນສີເຫຼືອງຈັ່ງຊີ້ຖືກໄໝ ບໍ່ສາມາດຈອດໄດ້ ເສັ້ນເຫຼືອງ. ຄັນແມ່ນບ້ານເຮົາລະແມ່ນແຄມທາງນີ້ເປັນບ່ອນທຳເລຫາເງິນເນາະ ແຕ່ວ່າຢູ່ນີ້ເຮັດບໍ່ໄດ້ເນາະ. ຄັນວ່າເຮັດໄດ້ ເຈົ້າຕ້ອງມີບ່ອນຈອດລົດໃຫ້ລູກຄ້າ ມີຄັນໃຫ້ຫຍັງ. ແລ້ວບັດນີ້ຄັນວ່າບໍ່ມີຮ້ານຄ້າ ເຂົາເຈົ້າຊິໄປໃສຢູ່ໃສ? ແຕ່ລະຄອມມູນິຕີເນາະ ແຕ່ລະຈຸດເນາະ ເຂົາເຈົ້າຈະມີອັນນ່າ ຊຸບເປີມາເກັດເນາະ ເປັນສູນລວມໃຫຍ່ໆເລີຍນະ. ນີ້ຄືໂຕນີ້ເນາະ ຄືໂຕນີ້ມັນຮອລລີວູດ ເຮົາກຳລັງຊິໄປຮອລລີວູດ. ຮອລລີວູດ ມັນຈະມີຮ້ານຄ້າສອງຮ້ານ ຄືວູເວີດກັບໂຄນເນາະ ທີ່ວ່າເປັນບ່ອນໃຫຍ່ໆເນາະ. ວູເວີດກໍຄືໂຕສີຂຽວ ໂຄນຢູ່ທາງໜ້າ ໂຄນ. ລົດຢູ່ພີ້ ໂອ້ ເຂົາເຈົ້າໃຊ້ຫຼາຍລຸ້ນຂະໜາດໃດ ລົດຢູ່ພີ້ ຈັກລຸ້ນຫຍັງຕໍ່ລຸ້ນຫຍັງ ມີຄົບເນາະ. ເຂົາເຈົ້າບໍ່ໄດ້ເລືອກວ່າເປັນລຸ້ນຫຍັງ ຂໍແຕ່ວ່າໃຊ້ໄດ້. ລາຄາກໍຖືວ່າ ບໍ່ແພງປານໃດ ບໍ່ແພງຫຼາຍເນາະ ຄັນທຽບກັບລາຍໄດ້ຂອງເຂົາເຈົ້ານະ ຢູ່ພີ້. ຕອນນີ້ເຮົາກຳລັງຊິມາເບິ່ງຮ້ານຂາຍເຄື່ອງມືສອງເນາະ. ຢູ່ພີ້ຫາເງິນເດືອນໜຶ່ງກໍໄດ້ລົດຄັນໜຶ່ງແລ້ວ. ລົດມືສອງຖືວ່າລາຄາຍ່ອມເຍົາຫຼາຍເນາະ.